ຳເຂົ້າເບືອໃສ່ອ່ອມ ໃສ່ອ່ອມຫອຍບໍ່ ໃສ່ຫຍັງເນາະ? ໃສ່ໜໍ່ໄມ້ ໃສ່ໜໍ່ໄມ້. ໄປຝາກພີ່ນ້ອງ ກໍຄືໃບຢາສູບ ເອົາມາຕາກແຫ້ງແບບຊີ້ ແລ້ວກໍຍັດບັ້ງພີ່ນ້ອງ. ຕຳສັງອັນນີ້. ສະບາຍດີ ໄປຊິເລີ ໄປໃສ? ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດພາພໍ່ແມ່ພີ່ນ້ອງມາທີ່ບ້ານນ້ຳໂທນ. ບ້ານນ້ຳໂທນນີ້ບ່າວໂໜດເຄີຍຖ່າຍຫຼາຍເທື່ອແລ້ວພີ່ນ້ອງ ແຕ່ວ່າບ້ານນ້ຳໂທນຈະມີຫຼາຍຄຸ້ມເນາະ. ຄຸ້ມທີ່ບ່າວໂໜດຢູ່ນີ້ຈະເປັນຄຸ້ມເໜືອພີ່ນ້ອງເນາະ. ເອົ້າ ດຽວບ່າວໂໜດພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງພາບບັນຍາກາດຢູ່ບ້ານນ້ຳໂທນກ່ອນ. ບ້ານຊວນ ສະບາຍດີ ສະບາຍດີ. ບ້ານຊວນ ບ້ານຊວນ. ໂອ້ ລະກາຍເນາະອີ່ຫຼ້າເນາະ. ອັນນີ້ຄືໝາກກະບົກ. ຊ່ວງນີ້ເຮົາເຂົ້າມາໃນເຂດນີ້ນີ້ ຊາວບ້ານເຂົາເຈົ້າກຳລັງເອົາເຄື່ອງປ່າພີ່ນ້ອງເນາະ ຫຼືວ່າໝາກໄມ້ປ່າ ທີ່ວ່າຫຼາຍໆຄົນເນາະ ບໍ່ໄດ້ກິນ. ຢູ່ທາງເຂດໃນເມືອງເຮົານີ້ຕ້ອງໄດ້ຊື້ເອົາ ແຕ່ວ່າຢູ່ທາງບ້ານເພິ່ນບໍ່ອຶດພີ່ນ້ອງ ແຕ່ວ່າເພິ່ນຈະເຮັດຂາຍເດ້. ໂຕນີ້ເພິ່ນຂາຍໃຫ້ກັບພໍ່ຄ້າຊາວຫວຽດນາມນັ້ນເອງເນາະ. ດຽວນີ້ໂລເທົ່າໃດແຫຼະ ໝາກລະກາຍນີ້? ໂລ 15 ໂລ 15,000. ເອີ ໂລ 15,000. ໃຜມາຊື້ນຳ? ຫວຽດນາມມາຊື້ນຳ. ເອີ ພໍ່ຄ້າຫວຽດນາມມາຊື້ນຳເພິ່ນເນາະ ໂລ 15,000 ເພິ່ນວ່ານະ. ອີ່ແມ່ກໍຄືກັນ ອັນນີ້ກໍຄືທຸກໝາກລະກາຍ. ເອີ ໝາກລະກາຍ ໝາກກະບົກ. ເອີ ຂໍຈັບແດ່ເດີແມ່ເດີ. ເອີ ກິນນະລູກເອີຍ. ອັນນີ້ຄືໝາກກະບົກພີ່ນ້ອງເນາະ ທີ່ວ່າຊາວບ້ານເຂົາເຈົ້າທຸກຂາຍ ໂລ 15,000 ກີບ ໂລ 15,000 ດົງເນາະ. ເອີ ກວ່າຊິໄດ້ເງິນ ເອີ ບໍ່ໄດ້ງ່າຍໃດ໋. ຊື້ແປ້ງນົວໃຫ້ກິນ ແປ້ງນົວ ເກືອ ໝາກເຜັດ ພີ່ນ້ອງເອີຍ ທາງນີ້ເນາະ. ທຸກຍາກເນາະ ເຮັດຫຍັງໄດ້ເງິນ. ກ່ອນຊິໄດ້ເງິນກີບໜຶ່ງບໍ່ງ່າຍ. ເອີ ເອົາໄປເລີຍລະບໍ່ກ່ອນ. ເອີ ເອີ ເອົາ ຕ້ອງໄດ້ມາປອກໝາກກະບົກຂາຍເພິ່ນວ່າ. ເອີ ອີ່ພໍ່ນີ້ເຮັດຫຍັງ ອີ່ພໍ່ນີ້? ອີ່ພໍ່ນີ້ເຮັດຕອກ ເຮັດຕອກ. ເອີ ບ້ານຊວນນີ້ພໍ່ເອີຍ ບ້ານຊວນ. ໂອ້ຍ ແດດເນາະ. ເຈົ້າ ທັງແດດທັງໜາວພີ້. ທຸກແລກໍມາແຕກບຸ້ງ ຢູ່ເທິງມັນທັງຝົນຕົກມັນແຮງ. ໂອ້ ຢູ່ເທິງກັບຝົນຕົກບໍ່ ຢູ່ພູພຸ້ນ? ເອີ ໂອ້ ຢູ່ພູລະຝົນຕົກເນາະ. ປ້າໂຕ ພີ່ນ້ອງ ຢູ່ນີ້ຫາແດດ ຈັກໜ້ອຍກະຝົນແດ່ແດດແດ່ນະ ທາງນີ້ນະ ທາງບ້ານເພິ່ນນີ້ນະເນາະ ສັບປ່ຽນກັນໄປ. ອ້າວ ເພິ່ນກຳລັງເຮັດຕອກ ເຮັດຕອກສານຫຍັງພໍ່? ສານຈະແລ. ຮະ ສານຈະແລ. ເປັນເຂົ້າ. ໂອ້ ອັນໂຕໃສ່ເຂົ້າຫາບໍ່? ໂອ້ ອັນໂຕມົນໆນະພີ່ນ້ອງ. ໄມ້ເຫ້ຍໄມ້ພາງທີ່ວ່າເພິ່ນມາຕີເປັນແປ້ໆແລ້ວ ແລ້ວກະເພິ່ນກະເອົາມາສານເນາະ ເພິ່ນເອົາມາສານເປັນຈະແລ. ທາງບ້ານເພິ່ນຮ້ອງຈະແລ ແຕ່ທາງບ້ານເຮົານີ້ມັນບໍ່ມີໂຕນີ້ນະ ເຮົາຈະໃສ່ກະສອບ ແຕ່ວ່າເພິ່ນນີ້ຈະເອົາໄມ້ໄຜ່ນີ້ມາຍາວປະມານແມັດ 50 ຫຼື 2 ແມັດແຫຼະພີ່ນ້ອງ ແລ້ວເພິ່ນກໍມາເຮັດເປັນມົນໆຫັ້ນເນາະ. ເອົາໄວ້ໃສ່ເຂົ້າ. ເອົາອີ່ລະ ຂະໜົມຈາກແກ້ວ. ຂອບໃຈ. ໄປໂຮງຮຽນເນາະ ເຮັດວຽກກ່ອນ ພັກໂຮງຮຽນແລ້ວກໍມາຊ່ອຍວຽກ. ມາເຊືອກໃຫ້ຍ່າ. ເອົາອີ່ແມ່ເອີຍ ເອົາ ເອົາ ຂະໜົມ ຂະໜົມ. ຂອບໃຈລູກເອີຍ. ໂດຍ ໂດຍ ໂດຍ. ເອົາອີ່ພໍ່ເອີຍ ເອົາ. ໂອ້ຍ ເຫຍແລ້ວພີ່ນ້ອງ. ຂອບໃຈລູກເອີຍ. ໂດຍ ໂດຍ. ເລາະລຽບຕາມເສັ້ນທາງທີ່ວ່າຈະໄປຈຸດຊຸມພາບັງເນາະ ເຮົາຈະເຫັນໝູ່ບ້ານແບບຊີ້ແຫຼະພີ່ນ້ອງເນາະ. ຄັກພີ່ນ້ອງ ບ້ານເພິ່ນນີ້ ບ່າວໂນດບອກເລີຍວ່າຄັກ ບັນຍາກາດດີ. ວິວທາງເຂດນີ້ເປັນວິວທີ່ວ່າຕິດພູເຂົາ ເຮືອນຊານເພິ່ນນີ້ຢູ່ເລາະລຽບຕາມໄປກັນຈັ່ງຊີ້. ເຮືອນເຂົາເຈົ້ານີ້ປຸກຈະບໍ່ມີຮົ້ວພີ່ນ້ອງ ຈະບໍ່ໄດ້ເຮັດຮົ້ວໄວ້ເນາະ. ຮົ້ວທີ່ເຂົາເຮັດກໍຄືຮົ້ວທີ່ວ່າເອົາໄວ້ອັນນັ້ນ ເອົາໄວ້ຂັງແບ້ຂັງງົວເທົ່ານັ້ນ. ແຕ່ວ່າເຮືອນຊານເພິ່ນນີ້ຈະບໍ່ມີຮົ້ວເດ້ ຢູ່ເລາະລຽບກັນໄປແບບຊີ້ເລີຍເນາະ. ນີ້ເຮືອນຫຼັງນີ້ກໍເປັນເຮືອນອີກຫຼັງໜຶ່ງ ທີ່ວ່າຍັງແບບຊົງດັ້ງເດີມຢູ່ພີ່ນ້ອງເນາະ ເປັນຊົງດັ້ງເດີມຂອງຊົນເຜົ່າບຣູ. ທາງນີ້ຈະບໍ່ມີໄຟຟ້າເດີ ເພິ່ນຈະໃຊ້ແຕ່ພະລັງງານແສງອາທິດເນາະ. ບໍ່ໄດ້ເອົາໄຟຟ້າດຶງເຂົ້າເຮືອນເນາະ ໃຊ້ໂຕນີ້ເອົາ ໃຊ້ໂຕນີ້ເອົາເນາະ ບໍ່ມີໄຟຟ້າເນາະ. ເອີ ໂຕນີ້ຄືແຜງພະລັງງານແສງອາທິດທີ່ວ່າເພິ່ນໃຊ້. ອັນນີ້ລູກສາວເພິ່ນ ຢູ່ສອງຄົນ ຕາແກ້ວອີ່ຫຼ້າ ຕາແກ້ວ ຂອບໃຈ ນົບນຳ ຊຸດໜ້າຜູ້ໃຫຍ່ມາ ນົບນຳ ເອົາຂະໜົມເດີ ເຂົ້າມາຢາຍເດີ ຢ່າລືມເດີ ເອົາອີ່ຫຼ້າ ເອົາ ນົບນຳ ຂອບໃຈ ໂດຍ ເອົາ ຈັບເອົາ ຢາຍເລັກໆນ້ອຍໆ ອັນນີ້ລູກສາວເຈົ້າເນາະ ລູກສາວສອງຄົນ ເຂົ້າໂຮງຮຽນນຳ ມື້ນີ້ບໍ່ໄດ້ໄປໂຮງຮຽນ. ອັນນີ້ຄືເຮືອນຊານເພິ່ນພີ່ນ້ອງເນາະ ເຮືອນຊານເພິ່ນນີ້ກໍເປັນເຮືອນຫຼັງນ້ອຍໆ ເຮືອນນີ້ຈະມີເຮືອນຄົວພ້ອມ ຈະເປັນຫ້ອງນອນພ້ອມຢູ່ເທິງນີ້ ລູກຢູ່ເຮືອນຢູ່ຊານນີ້ໜຶ້ງເຂົ້າຖ້າແມ່ ນີ້ຢູ່ເທິງເຮືອນ ເຄື່ອງທຳມາຫາກິນ ເຂົ້າປ່າເຂົ້າດົງກໍຕ້ອງໄດ້ຖືໄປນຳ ກໍຄືມີອາດືແດ່ ແລ້ວກໍມີອານວກນີ້ພີ່ນ້ອງເນາະ ອານວກນີ້ຄືສະວິງ ສະວິງສອນເນາະ ສະວິງສອນປາເພິ່ນ. ເອົາ ຍ່າງເລາະໆໝູ່ບ້ານພີ່ນ້ອງ ບາງບ້ານເສດຖະກິດດີ ກະພໍມີເງິນມີຄຳເອົາໄຟຟ້າເຂົ້າເຮືອນເຂົ້າຊານ ບາງບ້ານທີ່ວ່າເສດຖະກິດບໍ່ດີ ກະຄືເຫັນພີ່ນ້ອງເອີຍເນາະ ບໍ່ມີໄຟຟ້າ ກະໃຊ້ພະລັງງານແສງອາທິດ ໄປກ່ອນເດີ. ຍ່າງເລາະໆ ອັນນີ້ອີກເຮືອນຫຼັງໜຶ່ງ ເຮືອນນີ້ເຂົາເຮັດຂຶ້ນມາໃໝ່ໄດ໋ ແຕ່ວ່າເຮືອນເຂົານີ້ສ່ວນຫຼາຍຈະເປັນເຮືອນໄມ້ ເຮືອນແບບຊີ້ນີ້ ເປັນເຮືອນທີ່ວ່າຄົນທີ່ວ່າເຂົາເຈົ້າສ້າງຄອບຄົວໃໝ່ ທີ່ວ່າໂຮມເງິນເຮືອນຄຳເຮັດເຮືອນກໍໄດ້ປະມານນີ້ພີ່ນ້ອງເນາະ. ຝາກະແຕະນີ້ເຂົາເຈົ້າຈະສານເອງ ໄມ້ຫ້ຽໄມ້ພາງເລີຍ ເຂົາສານນີ້ພີ່ນ້ອງເນາະ. ນີ້ແຫຼະເຮືອນຊານເພິ່ນຢູ່ໃນເຂດນີ້ກໍຊິປະມານນີ້ພີ່ນ້ອງ ເປັນເຮືອນແບບດັ້ງເດີມຂອງຄົນໃນຊົນເຜົ່າບຣູຄືກັນເນາະ. ບ້ານຊວນນີ້ແມ່ເອີຍ ບ້ານຊວນ ບ້ານຊວນ. ຂໍເລາະໝູ່ບ້ານແດ່ເດີ ຂໍເລາະເຮືອນເລາະຊານແດ່. ໂອ້ ອັນນີ້ລະກາຍເນາະ ສ່ວນຫຼາຍສ່ວນນີ້ລະກາຍໝົດເລີຍເນາະ. ທຸບໝາກກະບົກຂາຍ ໝາກກະບົກຂາຍ ທຸກຍາກລູກເອີຍ. ອັນນີ້ ບໍ່ມີເງິນບໍ່ມີຄຳ ຕີຖົກຈົງໝາກກະບົກນີ້. ອັນນີ້ກໍຄືໝາກກະບົກພີ່ນ້ອງ ຫຼືວ່າລະກາຍນັ້ນເອງ. ລະກາຍ ເຮົາມາຢູ່ທາງເຂດນີ້ນີ້ແມ່ນເພິ່ນກຳລັງຂາຍໂຕນີ້ແຫຼະ. ໂລລະ 15,000 ພີ່ນ້ອງເອີຍ. ໃນລະຄືກັນນະລູກ ເນາະ. ໂອ້ ທາງນັ້ນລະວັງນ້ຳຮ້ອນລວກເດີ ພຸ້ນ ພຸ້ນ ນ້ຳຮ້ອນຊິລວກເດີທາງນັ້ນ. ໂອ້ ຈ້ອຍ ລະວັງນ້ຳຮ້ອນລວກລູກເອີຍ ຢ່າຫຼິ້ນ ຢ່າຫຼິ້ນ. ລູກໆຫຼານໆຢູ່ໃນເຂດຊົນນະບົດກໍຊິປະມານນີ້ພີ່ນ້ອງເອີຍ. ເຈົ້າ ເຈົ້າເນາະ. ເຈົ້າ. ສ່ວນຫຼາຍນີ້ເພິ່ນຈະເວົ້າເປັນພາສາພື້ນບ້ານເພິ່ນ ກໍຄືພາສາບຣູເດີ ທາງນີ້ການສື່ສານຂອງເພິ່ນ ພາສາລາວນີ້ໄດ້ບໍ່ຫຼາຍເນາະ ພໍໄດ້ສື່ສານກັນໄດ້ພີ່ນ້ອງເອີຍເນາະ. ເອົາ ຂໍຖ່າຍທຳເດີແມ່ເດີ. ຂອບໃຈເດີ. ໂດຍ ໂດຍ. ເອົາ ເຮືອນຊານກໍຄືເຫັນພີ່ນ້ອງ ຕາມເປັນເຮືອນຂອງຊົນເຜົ່າເຮົາແບບນີ້ເລີຍ. ອັນນີ້ ໂອ້ ອັນນີ້ຄືຮືດເນາະ. ຮືດເນາະ. ໂອ້ ຍາມນີ້ກະເຮັດເນາະ. ອັນນີ້ຮືດພີ່ນ້ອງ ຮືດ. ໂອ້ ເອົາມາແຕ່ໄຮ່ພຸ້ນ. ຮືດອັນນີ້ນີ້ແມ່ນເພິ່ນເຮັດເອົາໄວ້ຝາກພີ່ນ້ອງ ກໍຄືໃບຢາສູບ ເອົາມາຕາກແຫ້ງແບບຊີ້ ແລ້ວກໍຍັດບັ້ງພີ່ນ້ອງເນາະ. ເຂົາວ່າເຂົາຂາຍບັ້ງລະແສນກວ່າພຸ້ນເນາະ ແບບຊີ້. ແສນໜຶ່ງ. ຂາຍບັ້ງລະແສນໜຶ່ງພີ່ນ້ອງ ຖ້າຖືເປັນເງິນໄທກໍຊິປະມານ 120 ບາດເນາະ. ນີ້ເປັນບັ້ງໄມ້ຫ້ຽໄມ້ພາງ ແລ້ວກໍເຈົ້າຍັດຢາສູບເຂົ້າໄປ. ອັນນີ້ຄືຢາສູບພື້ນບ້ານຂອງຄົນໃນຊົນເຜົ່າພີ່ນ້ອງເນາະ. ສ່ວນຫຼາຍເຂົາເຮັດຂາຍແດ່ ແລ້ວກໍພີ່ນ້ອງມາເຮືອນມາຊານແດ່ ບໍ່ມີຂອງຕ້ອນກໍເອົາໂຕນີ້ຕ້ອນກັນພີ່ນ້ອງ. ອາຈໍ ໂອ້ ອາຈໍນີ້ມີລູກແລ້ວຕາຢ້ານໄດ໋ນີ້. ສະບາຍດີຫຼ້າ ເຮັດວຽກຊ່ອຍແມ່ເນາະ ບັນຊວນ. ບໍ່ໄດ້ໄປໂຮງຮຽນບໍ່? ໄປໂຮງຮຽນ ອັນຂາດ. ໂອ້ ຂາດໂຮງຮຽນມື້ນີ້ ບໍ່ໄດ້ໄປຊ້ຳ ຂາດໂຮງຮຽນ. ເອົາ ທຸບອັນໝາກກະບົກໄປພ້ອມ ເອົາໄປຂາຍ ໂລລະ 15,000 ພີ່ນ້ອງເອີຍເນາະ ໂລລະ 15,000 ກີບ 15,000 ດົງ. ສ່ວນຫຼາຍກໍພໍ່ຄ້າທາງຫວຽດນາມແຫຼະມາຮັບຊື້ເອົາ ແຕ່ວ່າຢູ່ຫວຽດນາມບໍ່ຮູ້ກັນວ່າເຂົາຂາຍເທົ່າໃດ ແຕ່ທາງບ້ານນີ້ສຸດໆແຫຼະ ໂລ 15,000. ກ່ອນຈະໄດ້ລະກາຍນີ້ກໍໄປເອົາຢູ່ຫົວພູພຸ້ນແຫຼະ ເຢິງເນາະ ແບກເປັນກະສອບກະສອບລົງມາພີ່ນ້ອງ ລົງມາເພື່ອວ່າຈະເອົາມາທຸບແບບຊີ້ນີ້ ເອົາມາທຸບແບບນີ້ນະ ເຫັນບໍ່? ທຸບແບບນີ້ແຫຼະ. ໂອ້ຍ ມີຂະໜົມບໍ່ຫຼາຍພີ່ນ້ອງ ພໍໄດ້ຢາຍລູກໆຫຼານໆຢູ່ໃນແຖວນີ້ແຫຼະ. ເອົ້າ ຂອບໃຈເດີ. ໂດຍ. ເອົ້າ ນັ່ງນັ້ນ ຂອບໃຈ. ຂອບໃຈ. ໂດຍ. ສະບາຍດີ ໄປຊິເລີ ໄປໃສ? ຕຳຫຍັງອັນນີ້ນະ? ຕຳເຂົ້າເບືອ. ເພິ່ນຕຳເຂົ້າເບືອຊິແກງໃສ່ສານພີ່ນ້ອງນີ້ ເພິ່ນອາຍກ້ອງເພິ່ນກໍໄປແລ້ວ ເຈົ້າຂອງຜູ້ຕຳນີ້ກະ ມາແມ່ມາຕຳນະ ມາຕຳ ອາຍກ້ອງ ກະມູນ ອາຍກ້ອງເນາະ ກະມູນເນາະ. ອາຍກ້ອງພີ່ນ້ອງນີ້ ກຳລັງຈະຕຳກະເບືອ. ຄົກເພິ່ນນີ້ເປັນຄົກບັກໃຫຍ່ໆເລີຍ ເປັນຄົກໄມ້ບັກໃຫຍ່ແບບຊີ້ເລີຍ. ຄົກບ້ານເຮົາຄົກນ້ອຍໆ ຄົກເພິ່ນນີ້ກໍເອົາຄົກຕຳເຂົ້ານີ້ແຫຼະເນາະ ໃນການຕຳເຂົ້າເບືອຕ່າງໆ ພີ່ນ້ອງເອີຍເນາະ ຕຳເຂົ້າ ຕຳເຂົ້າເບືອຕ່າງໆ ກໍໃສ່ຄົກອັນນີ້ ເປັນຄົກໄມ້ບູຮານ ອາຍຸການໃຊ້ງານນີ້ 50-60 ປີພີ່ນ້ອງ ບາງຫຼັງຄາເຮືອນ ບາງຫຼັງຄາເຮືອນກໍ 20 ປີ 30 ປີເນາະ. ອັນນີ້ກໍຄືເຮືອນຊານອີກຫຼັງໜຶ່ງພີ່ນ້ອງເນາະ ເຮືອນຊານອີກຫຼັງໜຶ່ງ ທີ່ເຂົາເຈົ້າຍັງບໍ່ທັນໄດ້ປັບປ່ຽນເນາະ ເພາະວ່າຢູ່ທາງເຂດນີ້ສ່ວນຫຼາຍ ຖ້າວ່າເຂົາສ້າງຄອບຄົວໃໝ່ ເຂົາຈະຢູ່ເຮືອນແບບຊີ້ໄປກ່ອນພີ່ນ້ອງ ຢູ່ກັນໄປກ່ອນແບບນີ້ໄປກ່ອນເນາະ ບັດແລ້ວແຫຼະດົນໆໄປ 2-3 ປີຕໍ່ໜ້າໄປ ເຂົາກໍຄ່ອຍເກັບເງິນເກັບຄຳໄປເຮັດເຮືອນເຮັດຊານໃໝ່ພີ່ນ້ອງເນາະ. ນີ້ກໍຄືຫຼັງນີ້ກໍໄດ້ເສົາແລ້ວເນາະ ໄດ້ເສົາແລ້ວ ແລ້ວກໍເລີ່ມປ່ຽນແປງໄປໄດ້ບັດນີ້ເນາະ ເລີ່ມເຮັດເຮືອນເຮັດຊານຫຼັງໃຫຍ່ຂຶ້ນ. ສ່ວນຫຼາຍກໍເຂົາເຈົ້າຢູ່ຕາມທຳມະຊາດພີ່ນ້ອງເນາະ ຫາກິນຫາຢູ່ຕາມທຳມະຊາດ ກະຊິບໍ່ມີເງິນຄຳທີ່ວ່າກ້ອນໃຫຍ່ ປີໜຶ່ງໄດ້ເງິນຕົກຢູ່ 10 ລ້ານກີບ ກໍຖືວ່າດີແລ້ວພີ່ນ້ອງ ຢູ່ໃນເຂດຊົນນະບົດເດ້ເນາະ. ເອົາ ອັນນີ້ກໍຄືຫ້ອງນ້ຳ ຫ້ອງນ້ຳນີ້ຈະເປັນຫ້ອງນ້ຳທີ່ວ່າໂຄງການເຂົາເຂົ້າມາຊ່ວຍເຫຼືອ ເພາະວ່າເຂົາຢາກໃຫ້ຢູ່ໃນເຂດນີ້ນີ້ບໍ່ໃຫ້ຖ່າຍຊະຊາຍພີ່ນ້ອງເນາະ ຢາກໃຫ້ມີຫ້ອງນ້ຳ. ໂຕນີ້ກຳລັງເຮັດ ຫາກໍເຮັດໃໝ່ພີ່ນ້ອງເນາະ ຍັງບໍ່ທັນແລ້ວ. ທາງໂຄງການນີ້ເຂົາຈະຊ່ອຍທໍ່ ແລະໃຫ້ຊາວບ້ານເຂົານີ້ຂຸດຂຸມພີ່ນ້ອງ ຂຸດຂຸມ ຂຸດຂຸມວິດເນາະ ຄອກແບ້ຄອກໝູເຂົາຕ່າງໆ ທີ່ວ່າເຂົາເຈົ້າລ້ຽງໄວ້. ຊ່ວງນີ້ເຂົາກໍປ່ອຍໄປຕາມທຳມະຊາດພີ່ນ້ອງເອີຍເນາະ ປ່ອຍໄປຕາມທຳມະຊາດ. ບັດຖືກຊ່ວງທີ່ວ່າເກັບກ່ຽວ ຊ່ວງທີ່ວ່າເຂົາເຮັດໄຮ່ເຮັດສວນ ປູກເຂົ້າຕ່າງໆນີ້ ເຂົາຈະເອົາມາຂັງໄວ້ຢູ່ນີ້ທັງໝົດເລີຍເນາະ ເປັນຄອກໝູ ຄອກງົວ ຄອກຄວາຍ ຄອກແບ້ເຂົາເຈົ້າ. ເຮືອນຊານຢູ່ໃນເຂດນີ້ນີ້ ໂອ້ ຢູ່ຕາມລຽບຕີນພູໄປເລີຍ. ສະບາຍດີ. ອັນນີ້ລູກບໍ່? ເອົາບັກຫຼ້າ ເອົາຂະໜົມມາ. ເອົາ ກາແກ້ວ. ລູກຊາຍ ລູກສາວ? ລູກຊາຍ. ລູກຊາຍ. ຈັກເດືອນແລ້ວ? ຈັກເດືອນແລ້ວລູກນີ້? ຮອດແລ້ວປີ ປີໜຶ່ງແຫຼະ. ປີໜຶ່ງ. ໂອ້ ປີໜຶ່ງແຫຼະ. ກິນນົມແມ່ໄດ໋ ທາງນີ້ໄດ໋ ເຂົາເຈົ້າບໍ່ໄດ້ມີເງິນຊື້ນ້ຳນົມ ຊື້ອັນນົມແບບເຮົາສຳເລັດຮູບໃຫ້ລູກກິນໄດ໋ພີ່ນ້ອງເອີຍ. ເອົາ ຂອບໃຈເດີ. ໂດຍ ໂດຍ ຍ່າງເລາະກ່ອນ. ຜູ້ ເບິ່ງທິວທັດເຮືອນຊານເພິ່ນພີ່ນ້ອງ ຂ້າງຫຼັງນີ້ຈະເປັນພູຫີນບູນເລີຍ. ຢູ່ທາງເຂດນີ້ນີ້ດີກໍຢ່າງດຽວກໍຄືມີໄຟຟ້າເຂົ້າເຮືອນເຂົ້າຊານແລ້ວເນາະ ແຕ່ວ່າບາງຄອບຄົວເທົ່ານັ້ນທີ່ວ່າເພິ່ນດຶງໄຟຟ້າເຂົ້າ ບາງຄອບຄົວກໍບໍ່ໄດ້ດຶງເຂົ້າພີ່ນ້ອງ. ສະບາຍດີ ໝັ້ນຊວນເອີຍ ຈ່າຫຍັງ? ຈ່າຕ້ອງກາ ໝາກໄຂ່. ໂອ້ ເພິ່ນຈ່າໝາກໄຂ່. ເອົາ ຈ່າແກ້ວ. ກ່ອນເອີຍ ຂອບໃຈລູກ. ໂດຍ ໂດຍ ໂດຍ. ອັນນີ້ເຮືອນເຈົ້າບໍ່ນີ້? ໂອ້ ເຮືອນເພິ່ນ ຢູ່ຜູ້ດຽວ. ຢູ່ຜູ້ດຽວ. ເປັນໝ້າຍບໍ່? ກະໝ້າຍ. ເປັນກະໝ້າຍ. ສ່ວນຫຼາຍຢູ່ໃນຊົນນະບົດນີ້ ຜູ້ເຖົ້າສ່ວນຫຼາຍເປັນກະໝ້າຍ ແລ້ວກໍຢູ່ຜູ້ດຽວ. ເຮືອນລູກເຮືອນຫຼານຢູ່ໃສ? ເຮືອນລູກ. ເຮືອນລູກປະຕາຫາລູກຜູ້ຍິງ. ໂອ້ ຢູ່ເທິງພຸ້ນ. ເອົາຜົວແລ້ວ. ເອົາຜົວຢູ່ນີ້ ເອົາຜົວຢູ່ບ້ານນີ້. ແລ້ວຢູ່ພຸ້ນ ຢູ່ນຳກັນນະ. ຢູ່ນຳມັນແນ່ ແຕ່ບໍ່ໄດ້ກິນຫຍັງ. ທາງໄຮ່ລະ ໂອ້ ເມື່ອຍເຮັດໄຮ່ເນາະ. ໂອ້ ບໍ່ມີໄຟຟ້າໃດ໋. ບໍ່ມີ. ເພິ່ນໃຊ້ພະລັງງານແສງອາທິດພີ່ນ້ອງເນາະ. ເອົາ ໄຟຟ້າຈະເອົາຫຍັງໃຊ້ລູກເອີຍ. ບໍ່ມີເງິນດຶງເຂົ້າເນາະ. ໂອ້ ໂດຍ ໂດຍ ໂດຍ. ແພງໂພດ ແພງພີ່ນ້ອງ 6-7 ລ້ານພຸ້ນນະ ດຶງໄຟຟ້າເຂົ້າຢູ່ທາງບ້ານເພິ່ນ. ເພິ່ນບໍ່ມີເງິນດຶງເຂົ້າ ກໍເລີຍວ່າຕ້ອງໄດ້ໃຊ້ພະລັງງານແສງອາທິດເອົາ. ຂອບໃຈເດີແມ່ເດີ. ໂດຍ ໂດຍ. ເຕັມຢູ່ພຸ້ນ. ປາດໂທ້ ເປັນເຮືອນທີ່ວ່າຢູ່ໃນຫຸບເຂົາເລີຍພີ່ນ້ອງເນາະ ຢູ່ທາງນີ້ນີ້. ບ້ານຊວນ ບ້ານຊວນ ບ້ານຊວນເອີຍ. ໂອ້ ຈາແກ້ວ ຈາແກ້ວ. ຈາແກ້ວ ເອົາ ເອົາລູກ ເອົາ ເອົາຂະໜົມ ຈາແກ້ວ ກິນຂະໜົມ ມາ ມາ ຈາແກ້ວ ມາ. ພວກແມ່ເພິ່ນບໍ່ເອົາ ແຕ່ວ່າບ່າວໂນດກໍໃຫ້ ໃຫ້ລູກໃຫ້ຫຼານຈັ່ງຊີ້ລະ ເອົາ ເອົາໄປ. ບໍ່ໄດ້ເຂົ້າໂຮງຮຽນເດ້ນີ້ ສະແງດເນາະ ສະແງດ ມາທາງນັ້ນ. ຍາຍໄປໃຫ້ ຈັບເອົາ. ຂະໜົມ ຂະໜົມ ຍາຍລູກຫຼານໆ ພີ່ນ້ອງ ມັນຈະບໍ່ຫຼາຍເນາະ ແຕ່ວ່າພໍໄດ້ຍາຍໃຫ້ເພິ່ນນີ້ແຫຼະ. ແມ່ເຖົ້ານີ້ບໍ່ເອົາບໍ່? ກິນນຳລູກນຳຫຼານເນາະ. ເພິ່ນບໍ່ເອົາ ເພິ່ນເອົາໃຫ້ລູກໃຫ້ຫຼານເພິ່ນເນາະ. ຄືຜູ້ເຖົ້າຢູ່ໃນເຂດຊົນນະບົດເຮົານີ້ແຫຼະ ນີ້ໜາວເດ້ທາງນີ້ໄດ໋ ຝົນຄຶ້ມຢູ່ພີ່ນ້ອງເອີຍ. ໜາວທາງນີ້ຄືສະແງດເນາະ. ເອົາ ເອົາ ວຽກສາມັກຄີ. ສະບາຍດີ ສະບາຍດີເດີ. ເຮັດຫ້ອງນ້ຳ ຊ່ອຍກັນ ທາງນີ້ ເຂົາຊ່ອຍກັນເຮັດໄດ໋ພີ່ນ້ອງເອີຍ. ທາງບ້ານເຮົານີ້ ໂອ້ ຈ້າງກໍໄດ້ ທາງບ້ານຂ້ອຍໄດ໋ ບໍ່ໄດ້ ທາງນີ້ຕ້ອງແຮງຊ່ອຍແຮງເນາະ. ແລ້ວຜູ້ນີ້ ແລ້ວກໍເຮັດຊ່ອຍອີກຜູ້ໜຶ່ງບໍ່? ນີ້ ມີແຕ່ຊ່າງທັງໝົດເລີຍ ເພິ່ນຊ່ອຍກັນ ເຫຼືອກັນໃນທາງນີ້ ຊ່າງບ້ານນ້ຳໂທນ. ເອົາຕາມສະບາຍເລີຍເດີ. ໂດຍ ເປັນຫ້ອງນ້ຳພີ່ນ້ອງ ເປັນຫ້ອງນ້ຳ. ທາງນີ້ເພິ່ນ ເພາະວ່າເພິ່ນເອົາທໍ່ມາຊ່ວຍເຫຼືອ ຊ່ວຍເຫຼືອແລ້ວກໍໃຫ້ເຮັດເນາະ ບໍ່ໃຫ້ຖ່າຍຊະຊາຍ. ຕາມສະບາຍ ຕາມສະບາຍ. ໂດຍ ໂດຍ. ທາງນີ້ຕຳເຂົ້າ ຕຳເຂົ້າເບືອບໍ່? ຕຳເຂົ້າເບືອອີ່ຫຼີ ຕຳເຂົ້າເບືອໃສ່ອ່ອມ ໃສ່ອ່ອມຫອຍບໍ່? ໃສ່ຫຍັງເນາະ? ໃສ່ໜໍ່ໄມ້ ໃສ່ໜໍ່ໄມ້. ເຮັດແກງໜໍ່ໄມ້. ນີ້ໄດ໋ ຄົກເພິ່ນຄົກໃຫຍ່ໆ ຈັ່ງຊີ້ເລີຍໄດ໋ພີ່ນ້ອງເອີຍ. ນີ້ ເປັນຄົກໄມ້ເລີຍເນາະ ບໍ່ໄດ້ໃສ່ຄົກຫີນເນາະ ໃສ່ຄົກອັນນີ້ເລີຍ ສະບາຍທາງນີ້ ຕຳເຂົ້າພ້ອມ ຕຳເຂົ້າເບືອພ້ອມເນາະ. ສ່ວນຫຼາຍອັນເຄື່ອງຕຳຕ່າງໆ ນີ້ເພິ່ນມາຕຳຢູ່ນີ້ແຫຼະ. ເອົາຕຳເລີຍ ຕຳເລີຍ ຕຳໂລດ ຕຳໂລດ ເພິ່ນອາຍກ້ອງ. ເອົາ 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 ຄົກເພິ່ນຄົກໄມ້ບັກໃຫຍ່ໆເລີຍ ຄົກເພິ່ນທາງນີ້ ທັງຄົກທັງສາກນີ້. ນີ້ກໍຄືບ້ານນ້ຳໂທນເນາະ ເປັນໝູ່ບ້ານທີ່ວ່າມີຫຼາຍຄຸ້ມ ບາງບ່ອນຢູ່ນີ້ກໍເປັນຄຸ້ມເໜືອ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າບໍ່ໃຫຍ່ ແຕ່ວ່າເຂົາເຈົ້າກໍແຈກກະຈາຍກັນຢູ່ພີ່ນ້ອງເນາະ. ເປັນໝູ່ບ້ານທີ່ບໍ່ໃຫຍ່ ແຕ່ວ່າກະແຈກກະຈາຍກັນຢູ່ຕາມຖະໜົນຫົນທາງທີ່ວ່າຈະໄປຈຸດສຸມພະບັງນັ້ນເອງພີ່ນ້ອງ. ເອົາ EP ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ມາຖ່າຍທຳບັນຍາກາດຍາມແລງໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນແຫຼະ ທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າ.